ມາເລາະເຊັນເຕີພອຍ ແຖວສີຫອມ. ມື້ນີ້ວັນເສົາ ວັນທີ 29 ເດືອນຕຸລາ 2022. ຄົນໂຄດຫຼາຍເລີຍມື້ນີ້ນະ ຖືກມື້ວັນພັກແດ່ ວັນເສົາ. ຄົນມາເລາະຊື້ອາຫານການກິນຫຼາຍຄົນ. ຄົນມາເລາະ ເປັນມື້ພັກຜ່ອນວັນເສົາ ຄົນມາຫຼາຍ. ມີຮ້ານເປີດໃໝ່ ຮ້ານອາຊຽນເຟເວີ YKJ ນຳເບີ 2 ສາຂາ 2. ຄົນກໍເຂົ້າຫຼາຍຢູ່ເດ້ ມີແຕ່ໄວລຸ້ນ. ໄວລຸ້ນບ້ານທ່ຽວນີ້ກໍໄດ້ ໄວລຸ້ນ. ຄົນມາທ່ຽວຫຼາຍ ວັນເສົາ ຖະໜົນຄົນເດີນວ່າຊັ້ນ ມີແຕ່ລົດໃຫຍ່ກັບລົດຈັກເຕັມ. ເພິ່ນຈະຈັດສັນໃຫ້ມີແຕ່ຄົນຍ່າງແລ້ວເນາະ ບໍ່ມີລົດຈັກລົດໃຫຍ່ຂີ່ເຂົ້າມາ. ອັນນີ້ລົດຈັກກໍຂີ່ເຂົ້າມາເຕັມ. ໄວລຸ້ນ ຄົນຕ່າງຊາດກໍຫຼາຍ ຄົນຢູໂຣບກໍມາຫຼາຍ. 507. ມີແຕ່ຮ້ານຂາຍຂອງກິນ ຮ້ານກິນດື່ມ ຮ້ານກິນດື່ມ ຄົນກໍຫຼາຍ ເຕັມ ໄວລຸ້ນ. ຮ້ານຫວານໆ. ເອົາໄກ່ອັນນີ້ ເຊັນເຕີພອຍ ແອັດສີຫອມ ອິນລາວພີເດຍ. ຮ້ານຂະໜົມ. ອັນນີ້ຮ້ານພໍ່ຄ້າໃຈດີ ຮ້ານພໍ່ຄ້າເລັງ ພໍ່ຄ້າເລັງຂາຍໝາກໄມ້ ພໍ່ຄ້າເລັງຂາຍໝາກໄມ້. ມີນ້ຳເກັບ. ໂລຕີແຂກ ຕົ້ນສະບັບໂລຕີ ອິມພອດ. ມາຈາກອິນເດຍໂດຍສະເພາະ. ມີຮ້ານເຂົ້າປຸ້ນກໍມີ ເຂົ້າຊອຍ ເຂົ້າປຸ້ນ ປຸ້ນເຈົ້າເກົ່າ ແຊບໆ. ຮ້ານລູກຊີ້ນ ຮ້ານຮອດດອກ ຮ້ານປີ້ງເປັດກໍມີ ປີ້ງເປັດ ປີ້ງ 2000 ເລີຍ. ເມົາແລ້ວປຸ້ນ ໄປນອນໃສ ໄປນອນຢູ່ອັນລາຄາລົດຄ່ະ. ມາເລັວ ໂຊກດີ. ຮ້ານເສື້ອຜ້າກໍມີ ມີຫຼາຍເສື້ອຜ້າ. ຮ້ານຂະໜົມ ຮ້ານຂະໜົມ ຮ້ານກະແລັມ ຂະໜົມ. ມີແຕ່ຜູ້ສາວເນາະ ຫຼາຍ ສາວ ຮ້ານຂະໜົມ ຮ້ານຂະໜົມ. ຄົນຫຼາຍ ມີຍ່າງຈົນຕ່ຳກັນພຸ້ນລະ. ຮ້ານຊູຊິ ຂະໜົມຍີ່ປຸ່ນ ປີ້ງປາໝຶກ ກ້ອຍປາໝຶກ ຍຳປາໝຶກ ມີແຕ່ເຄື່ອງທະເລເຕັມ ເຄື່ອງທະເລ ເຄື່ອງທະເລເຕັມ ເຄື່ອງທະເລ ປີ້ງ ບາບີຄິວ ທອດປາໝຶກ. ໂອ້ ຈໍລະເຂ້ນ້ອຍກໍມີເດີ ປີ້ງຈໍລະເຂ້. ນີ້ເປັນຮ້ານຍຳຈີນນີ້ ຈີນຢ້ານທີ່ສຸດ ຈີນບໍ່ກ້າເຂົ້າມາຮ້ານນີ້ ຢ້ານຖືກຍຳ. ຊອຈູເກົາຫຼີກໍມີເດີ ຊອຈູເກົາຫຼີ ຊອຈູເກົາຫຼີ. ອັນນີ້ເປັນຍຳຄືກັນ. ຮ້ານຍຳນີ້ຫຼາຍ ຮ້ານອາຫານທະເລກໍຫຼາຍ ມີໃຫ້ເລືອກຫຼາຍ. ມື້ນີ້ຄົນເຕັມພິລຶກ ຄົນຍ່າງຕຳກັນ ຕຳຜິດຄົນຢູ່ວະ ໃຈຮ້າຍໃສ່ກັນໝົດເລີຍ. ໂອ້ ຄົນມາຫຼາຍມື້ນີ້ ແຕ່ວ່າມັນເສຍ ມັນປະໃຫ້ລົດໃຫຍ່ລົດຈັກເຂົ້າມານີ້ນະ ມັນຄວນຈະຫ້າມລົດຈັກລົດໃຫຍ່ເຂົ້າມາຖະໜົນນີ້ ໃຫ້ເປັນສະຫງວນເປັນຖະໜົນຍ່າງ ຍ່າງທ່ຽວກິນອາຫານບໍ ຄັກ. ນີ້ມີແຕ່ລົດໃຫຍ່ລົດຈັກເຂົ້າມາ. ບໍ່ຢາກຄັກປານໃດ ມີລົດໃຫຍ່ເຂົ້າມາ ຈັ່ງຊິມົ້ນກໍໄມ່ ຄົນຍັງຫຼາຍ ຍ່າງຍັງຊິຕຳກັນລະ ລົດໃຫຍ່ເຂົ້າມາ ໂອ້ ຍ່າງໄປຍ່າງມາຍາກ. ແຕ່ລະມື້ປານບຸນ ມັນເປັນກິດຈະກຳຖະໜົນຄົນຍ່າງ ເລາະກິນອາຫານທັງສອງຟາກທາງວ່າຊັ້ນໄປ ຕາມໃຈມັກ. ມັນເປັນສະພາບປົກກະຕິວ່າຊັ້ນ ເປັນຈັ່ງຊີ້ຫຼາຍຊຸມື້. ຮ້ານ YKK ສາຂາ 2. ເຊັນເຕີພອຍ ສາຍລົມ ສີຫອມ ນະຄອນຫຼວງວຽງຈັນ ອິນລາວ. ອ້າວ ໂດຣາເອມອນ ລົດໄຟຟ້າກໍມາແລ້ວ ລົດໂດຣາເອມອນໄຟຟ້າ. ມາຕົວນີ້ເດີທຸກຄົນເດີ ສະພາບບັນຍາກາດເປັນຊີ້ແຫຼະ ວັນນີ້ວັນເສົາ ວັນທີ 29.